ສະບາຍດີຍາດຕິພີ່ນ້ອງ ແລະ ໝູ່ເພື່ອນທຸກຄົນເລີຍເນາະ, ບໍ່ວ່າຊິຢູ່ທາງປະເທດລາວ ຫຼື ຢູ່ຕ່າງປະເທດ. ບໍ່ຢາກເລົ່າເລີຍ ແຕ່ກະທີ່ຕັດສິນໃຈມາເລົ່າຂ່າວສະຫຼົດໃຈອີກຫັ້ນນະ ກະຍ້ອນວ່າຢາກໃຫ້ຍາດຕິພີ່ນ້ອງທີ່ຢູ່ທາງໄກ ໂດຍສະເພາະຜູ້ທີ່ຮູ້ຈັກ ໂດຍສະເພາະຜູ້ທີ່ຮູ້ຈັກກັບລາວຫັ້ນນະເນາະ ຊິໄດ້ເຫັນ ຊິໄດ້ຮັບຮູ້. ບາງຄົນອາດຈະຮູ້ບໍ່ທົ່ວເຖິງ ແລະ ເພາະວ່າມັນເປັນຂ່າວຄ່ອນຂ້າງຈະດ່ວນຫັ້ນນະ ກະຄືຂ່າວສະຫຼົດໃຈເນາະ ມີຄົນລາວທີ່ຖືກສົ່ງມາຈາກປະເທດອາເມລິກາຫັ້ນນະ ເສຍຊີວິດອີກແລ້ວ. ເສົ້າເນາະ ເສົ້າສະຫຼົດໃຈ. ກະຂໍອະນຸຍາດບ່າວຕຸ້ຍ Travel ຂໍນຳເອົາຂ່າວທາງຊ່ອງຂອງອ້າຍມາເລົ່າຕໍ່ເດີ ເພື່ອຊິໄດ້ຮູ້ກັນໃຫ້ທົ່ວເຖິງຫັ້ນນະ. ບາງຄົນກະອາດຈະບັງເອີນຜ່ານເຂົ້າມາເຫັນໃນຊ່ອງເຮົາເນາະ ຜູ້ທີ່ອາດຈະຂາດການຕິດຕໍ່ກັບລາວຫັ້ນນະ ຜູ້ທີ່ເສຍຊີວິດກະຄືຊື່ໂທນີ້ ອາຍຸ 53 54 ປີນີ້ແຫຼະເນາະ ເສຍແບບກະທັນຫັນ. ເທົ່າທີ່ຣູມເມດລາວເລົ່າສູ່ຟັງ ເທົ່າທີ່ຣູມເມດລາວເວົ້າສູ່ຟັງ ກະຄື ຄວາມຈິງແລ້ວລາວ ຕອນ 2 ໂມງເຊົ້ານີ້ເນາະ ຣູມເມດລາວຫັ້ນໄປປິດປະຕູ ເພາະວ່າພວກເພິ່ນເຮັດວຽກຢູ່ເຮືອນພັກຫັ້ນນະ ເຮັດວຽກຢູ່ເຮືອນພັກ. ແລ້ວຕອນໝ່ອງ 2 AM ເນາະ ຣູມເມດເພິ່ນກະເຂົ້າມາໃນຫ້ອງນອນ ມາປິດປະຕູ ປິດປະຕູກະເຫັນວ່າໂທນີ້ນີ້ກະຍັງມີຊີວິດຢູ່ຫັ້ນນະ ຍັງຫາຍໃຈຢູ່. ແລ້ວຕອນປະມານ 4 ໂມງ 4 ໂມງນີ້ຄືເປັນເວລາຕື່ນປົກກະຕິຂອງລາວຫັ້ນນະ ລາວຕື່ນໄປຕຽມໂຕເຮັດວຽກອີ່ຫຍັງຫັ້ນນະ ແລ້ວຣູມເມດລາວຫັ້ນມາປຸກ ປຸກລາວຕື່ນ ແບບທີແລກກະແບບເອີ້ນຊື່ນີ້ແຫຼະເນາະ ໂທນີ້ ໂທນີ້ ແລ້ວກະໄປໄຂວ້ກະໂຕຫັ້ນນະວ່າ ຕື່ນ ຕື່ນ ຮອດຊົ່ວໂມງຕື່ນແລ້ວ. ປາກົດວ່າລາວບໍ່ຕື່ນເນາະ ຣູມເມດລາວກະໄປເປີດໄຟ ແລ້ວກະໄປເປີດໄຟ ແລ້ວກະເປີດຜ້າຫົ່ມ ແລ້ວກະເຫັນວ່າລາວບໍ່ມີລົມຫາຍໃຈ ແບບທ້ອງລາວບໍ່ຕີງຫັ້ນນະ ແລ້ວກະແຕະເບິ່ງແຂນລາວ ກະແຂນລາວແບບເຢັນ ກະຄືເສຍແບບກະທັນຫັນເນາະ. ເທົ່າທີ່ຣູມເມດລາວເວົ້າສູ່ຟັງຫັ້ນ ກະເຮັດວຽກທຳມະດາ ກະບໍ່ໄດ້ແບບວ່າມີໂລກໄພອີ່ຫຍັງທີ່ໜ້າເປັນຫ່ວງຫັ້ນນະ. ຂໍສະແດງຄວາມເສຍໃຈກັບຄອບຄົວທີ່ເສຍຄົນຮັກໄປອີກແລ້ວເນາະ. ຢາກໃຫ້ທຸກຄົນໄປຕິດຕາມຊ່ອງຂອງບ່າວຕຸ້ຍ Travel ເພື່ອໄປຮັບຟັງລາຍລະອຽດຫັ້ນນະ. ອັນນີ້ເຮົາກະຈະນຳມາສູ່ຟັງແຕ່ບາງຊ່ວງບາງຕອນເນາະ, ສ່ວນລາຍລະອຽດນັ້ນໃຫ້ເຂົ້າໄປຕິດຕາມຊ່ອງຂອງບ່າວຕຸ້ຍ Travel. ອັນນີ້ກະຂໍອະນຸຍາດອ້າຍເອົາຂ່າວສານທາງຊ່ອງຂອງອ້າຍມາເລົ່າຕໍ່ເນາະ ເພື່ອບາງຄົນທີ່ວ່າບັງເອີນຜ່ານເຂົ້າມາໃນຊ່ອງເຮົາ ທີ່ຮູ້ຈັກລາວ ທີ່ອາດຈະເຄີຍເຮັດວຽກນຳລາວ ຫຼືວ່າຮູ້ຈັກພີ່ຮູ້ຈັກນ້ອງລາວ ບາງທີຂ່າວມັນກະຍັງໄປບໍ່ທັນຫັ້ນນະ ຊິໄດ້ຊ່ອຍກັນແຊອອກໄປເນາະ. ໃນຂ່າວສະຫຼົດໃຈນີ້ກະຍັງມີຂ່າວ ເຮົາກະເຫັນ ຢ່າງໜ້ອຍເຮົາກະເຫັນວ່າຄົນລາວທີ່ຖືກສົ່ງມາປະເທດລາວນີ້ນະ ສ່ວນຫຼາຍກະໄດ້ຮັບການຊ່ວຍເຫຼືອຈາກຄົນລາວ ຈາກພີ່ຈາກນ້ອງ ຈາກໝູ່ຈາກເພື່ອນຄົນລາວນຳກັນນີ້ນະ ເປັນຢ່າງດີເນາະ. ເທົ່າທີ່ເຮົາສັງເກດເບິ່ງໃນງານສົບຫັ້ນນະ ກະເຫັນວ່າແມ້ແຕ່ຄົນທີ່ບໍ່ຮູ້ຈັກ ຄົນທີ່ແບບມາແຕ່ອາເມລິກາ ແລະ ໄດ້ຍິນຂ່າວວ່າ ໂອ້ ມີຄົນລາວທີ່ຖືກສົ່ງມາຈາກປະເທດລາວເສຍຊີວິດໃດ໋ ກຳລັງມີງານ ເຮັດງານບຸນຫັ້ນນະ ເຮັດສົບຫັ້ນນະ ງານສົບຫັ້ນນະ ຢູ່ວັດນີ້ວັດນີ້ ກະພາກັນມາໃຫ້ຄວາມອົບອຸ່ນຫັ້ນນະ. ໃນຂ່າວສະຫຼົດໃຈນີ້ ຂ່າວບໍ່ດີນີ້ ເຮົາກະຍັງເຫັນວ່າ ຢ່າງໜ້ອຍຄົນລາວເຮົາກະຍັງຮັກແພງກັນ ຍັງຊ່ວຍເຫຼືອກັນ ຍັງແບບເຮັດໃນສິ່ງທີ່ເທົ່າທີ່ໂຕເອງເຮັດໄດ້ ໃນການແບບຍື່ນມືອອກໄປຊ່ອຍ ໃນການແບບໃຫ້ຄວາມອົບອຸ່ນ ໃຫ້ຄວາມຕ້ອນຮັບ ໃຫ້ຄວາມເປັນພີ່ເປັນນ້ອງ ໃຫ້ຄວາມເປັນໝູ່ເປັນເພື່ອນເນາະ. ແລ້ວກະເທົ່າທີ່ເຮົາຟັງທີ່ເຂົ້າໃຈເນາະ ອີກຂ່າວໜຶ່ງທີ່ຖືວ່າ ຖືວ່າຢາກໃຫ້ຊ່ອຍແຊຂ່າວນີ້ອອກໄປ ກໍຄືບາງຄົນອາດຈະຍັງຮູ້ບໍ່ເຖິງຂໍ້ກົດໝາຍເນາະ ເທົ່າທີ່ເຮົາໄດ້ຍິນອ້າຍທີ່ເປັນ roommate ຂອງອ້າຍໂທນີນີ້ນະ ເພິ່ນວ່າລັດຖະບານລາວຫັ້ນໄດ້ມີຂໍ້ຕົກລົງກັບທາງລັດຖະບານອາເມລິກາເນາະ ວ່າຄັນເປັນຄົນລາວ ບໍ່ວ່າຈະເປັນ ຄັນມີຄຳນຳໜ້າວ່າລາວຫັ້ນນະ ບໍ່ວ່າຈະເປັນລາວມົ້ງ ລາວລຸ່ມ ລາວເທິງ ຫຼືວ່າລາວອີ່ຫຍັງຫັ້ນນະ ບໍ່ໃຫ້ສົ່ງໄປປະເທດອື່ນ ບໍ່ໃຫ້ສົ່ງໄປປະເທດທີສາມ ໃຫ້ສົ່ງມາປະເທດລາວ. ແຕ່ບາງຄົນທີ່ຍັງບໍ່ຮູ້ຈັກຂໍ້ກົດໝາຍເນາະ ຍັງຮູ້ເທົ່າບໍ່ເຖິງການ ບໍ່ມີໃຜແນະນຳຫັ້ນນະ ຜູ້ທີ່ແບບອາດຈະເປັນຜູ້ສູງອາຍຸ ຜູ້ເຖົ້າທີ່ແບບຮູ້ເທົ່າບໍ່ເຖິງການ ບາງທີເຂົາເອົາເອກະສານມາໃຫ້ເຊັນ ແລ້ວກະເຊັນຍອມຮັບຫັ້ນນະ ແບບເຮົາເຊັນ agree ເຮົາເຊັນຍອມຮັບວ່າ ເອີ ເຂົາຊິສົ່ງເຮົາໄປປະເທດນີ້ ແລ້ວເຮົາແບບໄປຫຼົງເຊັນເອກະສານຫັ້ນນະ ກະຖືກສົ່ງໄປປະເທດທີສາມ. ເພາະສະນັ້ນກະສຳຄັນຂະໜາດເນາະ ຢາກໃຫ້ພີ່ນ້ອງແຊ ບໍ່ວ່າຈະເປັນຄລິບນີ້ ຫຼືວ່າວິດີໂອທາງຊ່ອງຂອງບ່າວຕຸ້ຍ Travel ເນາະ ໃຫ້ແຊກັນໄປ ເພື່ອຫຼາຍໆຄົນທີ່ ເທົ່າທີ່ເຮົາໄດ້ຍິນອ້າຍຜູ້ທີ່ເປັນ roommate ຂອງອ້າຍໂທນີຫັ້ນນະ ລາວເວົ້າວ່າບໍ່ແມ່ນແຕ່ 4,000 ປາຍໃດ໋ ຄວາມຈິງແລ້ວຫຼາຍກວ່າຫັ້ນ ທີ່ມີລາຍຊື່ທີ່ຈະຖືກສົ່ງກັບມາປະເທດລາວຫັ້ນນະ 5,000 ປາຍ ທີ່ຖືກສົ່ງມາແລ້ວ ກະເທົ່າທີ່ເຮົາໄດ້ຍິນກະປະມານ 500-600 ເນາະ ກະຍັງແບບຍັງໜ້ອຍຫັ້ນນະ ມີແຕ່ 10 ເປີເຊັນຫັ້ນນະ ທີ່ຍັງກະ 90 ເປີເຊັນ ທີ່ຍັງ ທີ່ກຳລັງທີ່ແບບອາດຈະຫຼົບໜີ ຫຼືວ່າລີ້ຢູ່ອີ່ຫຍັງຈັ່ງຊີ້ຫັ້ນນະ ກະຊິໄດ້ຮູ້ກັນ ໄດ້ແບບ ໄດ້ຮູ້ກັນໄວ້ຫັ້ນນະວ່າ ເອກະສານອັນໃດທີ່ເຮົາຄວນຈະເຊັນ ຫຼືວ່າບໍ່ເຊັນ. ຄັນມີເອກະສານທີ່ເຮົາບໍ່ເຂົ້າໃຈ ເຮົາບໍ່ຮູ້ ເຮົາກໍບໍ່ຕ້ອງເຊັນຍອມຮັບຫັ້ນນະ ເພາະວ່າຄັນເຊັນຍອມຮັບ ມັນອາດຈະເປັນເອກະສານທີ່ເຂົາຢາກໃຫ້ເຮົາເຊັນ ເພື່ອທີ່ຈະສົ່ງເຮົາໄປປະເທດທີສາມຫັ້ນນະ ປະເທດອື່ນຫັ້ນນະ. ກະເອົາເປັນວ່າທຸກຄົນໄປຟັງຄລິບ ໄປຟັງວິດີໂອນີ້ເນາະ ເພື່ອຊິໄດ້ເຂົ້າໃຈຂຶ້ນໄປອີກຫັ້ນນະ ໃນຂໍ້ກົດໝາຍ. ແລ້ວກະຢ່າລືມເຂົ້າໄປຕິດຕາມຊ່ອງຂອງບ່າວຕຸ້ຍ Travel ແລ້ວກະອີກເທື່ອໜຶ່ງເນາະ ຂໍສະແດງຄວາມເສຍໃຈກັບຂ່າວສະຫຼົດນີ້ ແລ້ວກໍຢ່າລືມເຂົ້າໄປຕິດຕາມຊ່ອງຂອງອ້າຍຕຸ້ຍຫັ້ນແຫຼະເນາະ ຄືເຮົາເວົ້າຫັ້ນແຫຼະ ເຂົ້າໄປຕິດຕາມ ເພາະວ່າລາວຈະ ອ້າຍຕຸ້ຍນີ້ລາວຈະພົວພັນ ລາວຢູ່ໄກຫັ້ນນະ ລາວຢູ່ວຽງຈັນຫັ້ນນະ ເພາະສະນັ້ນລາວຈະພົວພັນກັບຄົນລາວທີ່ຖືກສົ່ງມາປະເທດລາວ ຫຼືວ່າຄົນລາວທີ່ກັບມາຢູ່ປະເທດລາວ ຄົນລາວທີ່ກັບມາເຮັດທຸລະກິດຢູ່ປະເທດລາວ ກະເຂົ້າໄປຕິດຕາມຊ່ອງຂອງອ້າຍລາວເນາະ ເຮົາຊິໄດ້ ເພື່ອຫຼາຍໆຄົນທີ່ຢູ່ຕ່າງປະເທດຫັ້ນນະ ຊິໄດ້ຮູ້ຈັກ ໄດ້ຕິດຕາມຂໍ້ມູນຂອງຄົນລາວ ບໍ່ວ່າຈະເປັນຄົນລາວທີ່ຖືກສົ່ງກັບມາປະເທດລາວ ຫຼືວ່າຄົນລາວທີ່ມາທ່ອງທ່ຽວປະເທດລາວ ຄົນລາວທີ່ກັບມາຢູ່ປະເທດລາວ ຄົນລາວທີ່ມາເຮັດທຸລະກິດຢູ່ປະເທດລາວ. ສຸດທ້າຍນີ້ກໍຂອບໃຈທຸກຄົນເດີທີ່ຕິດຕາມ ແລະກໍໃຫ້ຄວາມສົນໃຈ. ເຮົາໄປຟັງກັນເລີຍວ່າ ໃນວິດີໂອທີ່ເອົາມາຈາກຊ່ອງຂອງບ່າວຕຸ້ຍ Travel ນີ້ນະ ມີຂໍ້ກົດໝາຍອີ່ຫຍັງແດ່ ມີຄຳແນະນຳອີ່ຫຍັງແດ່ ມີລາຍລະອຽດອີ່ຫຍັງແດ່. ໄປຟັງກັນເລີຍ. ສະບາຍດີທຸກຄົນ. ຂ່າວເສົ້າສະຫຼົດໃຈພີ່ນ້ອງເອີຍ ເພາະວ່າມີຄົນຂ່າວເຂົ້າມາມື້ເຊົ້ານີ້ ເຮົາກໍມາບໍ່ທັນ ເພາະໄດ້ຖືກທີ່ວ່າມີຄົນໜຶ່ງທີ່ວ່າຖືກ deported ມາຈາກອາເມລິກາ ມາເສຍຊີວິດຢູ່ບ້ານທົ່ງຄຳຊ້າງ. ເຮົາກໍບໍ່ຮູ້ວ່າແມ່ນໃຜເປັນໃຜເນາະ ກໍເລີຍວ່າໄດ້ຍິນຂ່າວແລ້ວເຮົາກໍຟ້າວມາ. ແຕ່ຕອນນີ້ບັນຍາກາດກໍເພິ່ນຫາແລ້ວພິທີລະ ກຳລັງຈູດ. ກໍໜ້າເສຍໃຈນຳເພິ່ນເດີ ເພາະມາທຸກມາຍາກແລ້ວ ກໍມາແຕ່ຕົນແຕ່ໂຕແລ້ວ ສ່ຳວ່າມາຕາຍສ່ຳບັດນີ້ນະ ພີ່ນ້ອງເອີຍ. ໄອ້ແກ້ວ ສະບາຍດີ. ມາດົນແລ້ວຫວາ? ຫາກໍໄດ້ເບິ່ງຄລິບມື້ນີ້ແລ້ວກໍເລີຍມາ ເລີຍວ່າຊິໄປວຽກ. ມັນມາ ເຂົາເຈົ້າກໍເພິ່ນໂທຫາ ແລ້ວກໍແລ່ນມາຊື່ ວ່າເກືອບບໍ່ທັນ. ເອົາ ຫາກໍເຫັນຄລິບຕົວລົງອັນນັ້ນ ລົງກຸ່ມຫັ້ນນະ. ຫາກໍເຫັນແລ້ວວ່າຟ້າວວ່າຊິອອກໄປວຽກແລ້ວ ຟ້າວແລ່ນມາ. ເພິ່ນຜູ້ນັ້ນເດ້ ຢືນຢູ່ຫັ້ນເດ້. ຜູ້ໃດ? ເຂົາເຈົ້າຢູ່ນຳກັນນີ້ ນີ້ໆ ຜູ້ນີ້ແຫຼະ ເພິ່ນຢູ່ນຳກັນ ເຂົາເຮັດວຽກນຳກັນຢູ່ບ້ານພັກນີ້. ອໍ ລຸງເດ ເພິ່ນກໍມາແຕ່ພຸ້ນຫວາ? ເພິ່ນມາແຕ່ພຸ້ນ. ອໍ ສະບາຍດີ ສະບາຍດີ. ໄດ້ຍິນຂ່າວ. ເຮົາຊື່ຕຸ້ຍ ແຕ່ເຮົາໄດ້ຍິນຂ່າວທີ່ວ່າມື້ເຊົ້ານີ້ເພິ່ນລົງຂ່າວມື້ເຊົ້ານີ້ ກໍເລີຍວ່າ ອ້າວ ມີຄົນທີ່ວ່າຖືກສົ່ງມາແຕ່ພຸ້ນ ແລ້ວວ່າເສຍຊີວິດຢູ່ດົງຄຳຊ້າງ. ໂດຍ ວ່າຊັ້ນ ເຮົາກໍຟ້າວມາ ໂອ້ ຕົກໃຈເລີຍວ່າແມ່ນໃຜເນາະ ມາທຸກມາຍາກ ແລ້ວກໍຍັງມາເສຍຊີວິດຊ້ຳເນາະ ແຮງມາແຕ່ຕົນແຕ່ໂຕນະ. ພວກເຈົ້າຢູ່ນຳກັນ ໄດ້ຍິນຂ່າວວ່າຜູ້ນີ້ວ່າຢູ່ນຳກັນນະ. ໝູ່ຂ້ອຍເຮັດວຽກນຳກັນຢູ່ເບິ່ງຫ້ອງກັນຫັ້ນນະ ຢູ່ຫ້ອງດຽວກັບເພິ່ນມີຕຽງ ພັກຢູ່ນຳກັນ ພັກຢູ່ນຳກັນ ສອງຄົນຢູ່ນຳກັນ. ໂອ້ ເຮັດວຽກນຳກັນ ແຕ່ມາແຕ່ຄົນລະລັດນະເນາະ. ເພິ່ນມາແຕ່ເທນເນຊີ ຂ້ອຍມາແຕ່ຊີແອດເທິນ. ໂອ້ ແຕ່ມາຢູ່ບ້ານເຮົາດົນແລ້ວຫວາ? ກໍລະຫວ່າງ 7 ເດືອນ. 7 ເດືອນ. ແລ້ວມາພໍ້ກັນຢູ່ນີ້ ແລ້ວເຮັດວຽກນຳກັນຢູ່ນີ້. ພໍ້ກັນຢູ່ເມືອງ ຢູ່ United States ນະ. ຮູ້ຈັກກັນແຕ່ຢູ່ ຮູ້ຈັກກັນແຕ່ນັ້ນນະ ແຕ່ຢູ່ເມກາພຸ້ນນະເນາະ. ຖືວ່າຊິຊ່ອຍກັນ ເປັນຫຍັງຕ້ອງຊ່ອຍກັນ. ບອກໄດ້ບໍ່ ແຕ່ອັນທີ່ວ່າການທີ່ວ່າເສຍຊີວິດນີ້ ເພິ່ນເປັນຫຍັງແດ່ນີ້? ເພິ່ນມີແຕ່ ເປັນພະຍາດ ພະຍາດ ບໍ່ໄດ້ເປັນພະຍາດ ບໍ່ໄດ້ເປັນຫຍັງ ເພິ່ນມີແຕ່ບໍ່ລຸກ ຂ້ອຍປຸກເພິ່ນລຸກ ແລ້ວເພິ່ນບໍ່ໄດ້ລຸກນະ. ໂອ້ ແມ່ນນອນເລີຍໄປເລີຍຊື່ໆ. ກະຫາຄົນເທື່ອ ຄົນນີ້ແຫຼະເປັນຄົນທີ່ວ່າຢູ່ເປັນຮູມເມດກັນເນາະ ຢູ່ນຳກັນ ແລ້ວກໍບໍ່ຮູ້ສາເຫດທີ່ວ່າການເສຍຊີວິດຂອງລາວ ກໍອາດຈະເປັນທີ່ວ່າພະຍາດສ່ວນຕົວນີ້ແຫຼະ ທີ່ວ່ານອນຫຼັບເລີຍໄປເລີຍນະ. ພີ່ນ້ອງເອີຍ ໜ້າເອັນດູຕົນສົງສານລາວ ລາວກໍຖືກດີພອດມາຢູ່ເມືອງລາວນີ້ໄດ້ 7 ເດືອນ ແຕ່ໝູ່ລາວວ່າກໍບໍ່ຮູ້ສາເຫດ ແຕ່ວ່າບາດແຈ້ງມາແລ້ວບໍ່ລຸກ ຊັ້ນປຸກກັນກໍບໍ່ລຸກ ແລ້ວກໍຫຼັບໄປເລີຍ ແລ້ວວ່າຊັ້ນ ກໍຊິເປັນພະຍາດສ່ວນຕົວເນາະ. ແລ້ວລາວບໍ່ລຸກ ແລ້ວກໍໄປຕິງ ໂທນີ້ ໂທນີ້ ລຸກກ່ອນນະ ແລ້ວລາວບໍ່ລຸກ ແລ້ວກໍໄປເປີດໄຟ ເປີດໄຟຫ້ອງຫັ້ນນະ ແລ້ວກໍມາປຸກລາວອີກ ໂທນີ້ ໂທນີ້ ຮອດຊົ່ວໂມງແລ້ວເດ້ ແລ້ວອັນບາຍໂຕລາວ ບາຍແຂນລາວມັນເຢັນໜ້ອຍໜຶ່ງ ແລ້ວກໍເບິ່ງທ້ອງ ບໍ່ມີໃຜມີຫາຍໃຈ ບໍ່ມີໃຜຫາຍໃຈ. ລາວກໍບໍ່ໄດ້ທີ່ວ່າຊິດີ້ນຊິຫຍັງ ບໍ່ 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 ໄປງ່າຍມາງ່າຍ ນອນຢູ່ຫ້ອງດຽວກັນໜ້າຢ້ານນັ້ນເນາະ. ໄປງ່າຍມາງ່າຍ ໄປເລີຍ ບໍ່ໄດ້ຫ້ອງ ບໍ່ໄດ້ຫຍັງ ນອນຄົນລະຫ້ອງ ບໍ່ ນອນນຳກັນ ຫ້ອງດຽວກັນ ລາວມີຕຽງ ລາວກໍມີຕຽງ ແຕ່ວ່າຢູ່ຫ້ອງດຽວ ຫ້ອງດຽວ ຄົນລະຕຽງ ປັນຫ້ອງຢູ່ຊື່ ໆ. ຂໍໂທດ ອັນຜູ້ທີ່ວ່າເສຍຊີວິດນີ້ ລາວຊື່ຫຍັງ ນາມສະກຸນ? ໂທນີ້ ໂທນີ້ ຮະ? ອຳພອນພົງ ອຳພອນພົງ ອຳພອນພົງເນາະ ຢູ່ລັດ ເທນເນຊີ ເທນເນຊີ. ອໍ ແລ້ວລາວອາຍຸຈັກປີແລ້ວ? 53 53 ປີ ເພິ່ງຮອດ 54. ໂອ້ 50 ກວ່າປີ. ບໍ່ແມ່ນ ລາວບໍ່ໄດ້ຂາຍ ລາວກໍໄປໄວໂພດ ເພາະໄປໄວກ່ອນອາຍຸເນາະ. ໂອ້ ບໍ່ໜ້າເຊື່ອ ບໍ່ໜ້າເຊື່ອເລີຍ. ວຽກທີ່ວ່າເຮັດນຳກັນນີ້ແມ່ນເປັນບ້ານພັກ ວ່າຄືເປັນ ບ້ານພັກຊື່ໆ ເຮົາເທກແຄຄົນເຂົ້າ ແຂກເຂົ້າມາ ຄົນອອກຄົນເຂົ້າ. ອໍ ມ້ຽນຫ້ອງຊື່ໆ. ຢູ່ບ້ານຫຍັງເກາະ? ຢູ່ດົງຄຳຊ້າງ. ດົງຄຳຊ້າງນີ້ຫວາ? ໂດຍ. ອໍ ແຕ່ວ່າທີ່ວ່າສະປອນເຊີນີ້ເອົາພວກເຈົ້າອອກມາແລ້ວມາຢູ່ນີ້ເລີຍແມ່ນບໍ່? ມາເຮັດວຽກຢູ່ນີ້ເລີຍ. ໂດຍ. ອໍ ຂ້ອຍໄປເຊົ່າຢູ່ຫັ້ນ ແລ້ວກໍໄປເຮັດວຽກຢູ່ຫັ້ນເລີຍ. ແຕ່ເຮົາໄດ້ເຊົ່າບໍ່ ໄປຢູ່ຫັ້ນ? ຮະ? ເພິ່ນຍັງໃຫ້ເຮົາຈ່າຍ ບໍ່ໄດ້ຈ່າຍຕິ? ລາວກໍຮັກໝູ່ຂ້ອຍຄືລູກລາວເອງ. ເນາະ ລາວ ຮັກເປັນພີ່ເປັນນ້ອງກັນ. ໂດຍ ເປັນພີ່ເປັນນ້ອງ. ເຈົ້າ ເຈົ້າ. ຢູ່ອາເມລິກາ 48 ປີ ມັນກໍເປັນຈັ່ງຊັ້ນແຫຼະ ມັນກໍເສຍໄປໜ້ອຍໜຶ່ງ. ແລ້ວກໍຊອກເອົາເມຍຢູ່ເຮືອນ. ໂອ້ ບໍ່ມີໃຜມັກ. ເນື້ອຄູ່ມາຮອດລະໄດ້. ໂອ້ຍ ເນື້ອຄູ່ມາຮອດລະໄດ້ໂລດ. ແມ່ນຄວາມປ້າ ເນື້ອຄູ່ມາຮອດລະໄດ້ໂລດ. ຮັກຊິໄດ້ດອກ ຮັກຊິໄດ້ດອກຢູ່ນີ້ນະ. ແຕ່ລູກເມຍເຈົ້າກໍຢູ່ພຸ້ນຕົວະ? ລູກເມຍ ໝູ່ຂ້ອຍປະກັນແຕ່ 2005 2005 ໂດຍ ຈົນ ສີ່ຄົນ 20 ກວ່າປີເນາະ. ອໍ ມີແຕ່ລູກທີ່ວ່າຕິດຕໍ່ທາງກັບລູກ. ວ່າເຂົາກໍວ່າຢູ່ນຳເມຍ ປະ ມີແຕ່ເວົ້ານຳເລື່ອງລູກຫັ້ນນະ. ເຂົາກໍໃຫຍ່ແລ້ວ ເຂົາກໍມີຄອບຄົວ ມີຄອບຄົວແລ້ວ. ເຂົາເຈົ້າກໍໂອເຄແລ້ວ ໄດ້ລູກໄດ້ຫຼານແລ້ວເນາະ. ລູກກະເບິດຄົນກະໃກ້ 20 ກວ່າປີແລ້ວ. ແມ່ນລະ ແມ່ນ ຊອບຂອງພໍ່ຂອງແມ່ເນາະ. ແມ່ນ. ເອົາ ເລີ່ມໃໝ່ ເລີ່ມໃໝ່. ກະບໍ່ມີແຕ່ເຮົາດອກເນາະ. ໂດຍ ປະມານນີ້ ດຽວນີ້ມັນກະ 700 ກວ່າຄົນລະ ໂດຍ ມານີ້ນະ 700 ກວ່າແລ້ວເດ້ ມານີ້ເດ້ ຜູ້ຍິງນີ້ 30 ກວ່າຄົນ ຜູ້ຊາຍນີ້ກະ 700 ແລ້ວເດ້. ໂອ້ ຄັນສະແດງວ່າຜູ້ຊາຍຫຼາຍກວ່າ ຜູ້ຊາຍນີ້ກະບໍ່ແມ່ນແຕ່ວ່າລາວ ເພາະວ່າລາວມົ້ງຫັ້ນກະ ເຂົາກະເອີ້ນລາວຄືກັນເດ້ ເຂົາກະໄລ່ເປັນຄືກັນ ເປັນຄົນລາວຫັ້ນນະ ໄລ່ລວມກັນເລີຍ ໄລ່ລວມກັນເລີຍວ່າເປັນຄົນລາວ ຍັງຊິມາອີກຢູ່ ຍັງຕັ້ງ 4,000 ພຸ້ນເນາະ. ເພາະວ່ານຳຕຳຫຼວດຢູ່ ເຮັດຢູ່ສູນຫັ້ນນະ ຫຼາຍກວ່າ ຍັງກາຍ 5,000 ກາຍ 5,000 ຫວາ? ຍັງ ມັນບໍ່ແມ່ນ 4,800 ຫວາ? ກາຍ 5,000 ກາຍ 5,000 ໂອ້ ແມ່ນໆ ແມ່ນລະເລີຍ ລົດທ່ານເລີຍກັບເມຍ ເລີຍມາຈາກລາສເວກັສ ເພິ່ນກະມາຊ້າໄປແດ່ ໂອ້ ພະເອກລາສເວກັສນີ້ເນາະ ຮູບຫຼໍ່ຢູ່ຕະຫຼອດເວີຍ. ມື້ນີ້ອັນໄປສົ່ງສະການ ບໍ່ແມ່ນ ໄປອັນນັ້ນ ໄປ graduation ອັນຫຼານ ສະບາຍດີ ສະບາຍດີ ສະບາຍດີແກ້ວ ສະບາຍດີ ມາບໍ່ທັນ ມັນມາໄດ້ໃນກາງເລີຍ ເຮັດວຽກນຳກັນ ຢູ່ນຳກັນ ນອນນຳກັນນະ ອັນນັ້ນຢູ່ດົງຄຳຊ້າງນີ້ຫວາ. ສະບາຍດີກີ້ ອັນນີ້ນາງເອກລາສເວກັສເດ້ນີ້ເດີ. ຄົນນີ້ລາວມາຈາກລັດໃດຄັບ? ມາຈາກເທັກຊັສ ເທນເນຊີ ເທນເນຊີ ເຫາະ? ຄົນນີ້ນາມສະກຸນຫຍັງເນາະ? ອຳພາພອນ ອຳພາພອນ ອຳພາພອນເນາະ ໂທນີ້ ອຳພາພອນເນາະ. ໂອ້ 2 ໂມງເຊົ້າ ຂ້ອຍປິດປະຕູໄວ້ ບໍ່ໃຫ້ຄົນ ບໍ່ໃຫ້ຄົນເຂົ້າມາ. ແລ້ວຂ້ອຍໄປນອນຫັ້ນ ລາວຍັງຕີງຢູ່ບ່ອນນອນລາວຫັ້ນນະ. ໄປນອນລາວກະເຫັນຢູ່ ລາວປິດຢູ່ນະ ບັດຮອດ 4 ໂມງລະ ເລີຍລາວ ຄີງເຢັດລະ ລຸກຂຶ້ນມາຫັ້ນນະ ລາວບໍ່ລຸກ ລາວ ກໍໄປ ຮອດເວລາລາວລຸກລາວພັດບໍ່ລຸກ. ຂ້ອຍໄປ ຮອດໂມງລາວຊິໄປເຮັດວຽກແລ້ວ ເຈົ້າລະໄປປຸກລາວບາດນີ້ນະ. ລາວບໍ່ຕີງ ລາວບໍ່ຕີງ. ໂອ້ ເປີດໄຟເບິ່ງວ່າໄປປຸກອີກ ລາວແຮງບໍ່ຕີງ ລາວໂດນທ້ອງ ລາວບໍ່ໄດ້ຫາຍໃຈ. ທີ່ນີ້ເພິ່ນບໍ່ມີພີ່ມີນ້ອງເລີຍ? ບໍ່ມີ ມີແຕ່ຢູ່ເມກາ ມີແຕ່ຢູ່ເມກາ. ລາວບໍ່ໄດ້ເປັນພະຍາດຫຍັງເລີຍຫວາ? ຊຸກຍູ້ເພິ່ນ ຄົນນີ້ເປັນສະປອນເຊີຂອງລາວເດີ ຢູ່ນຳລາວນີ້ ຜູ້ນຸ່ງເສື້ອຂາວ. ເອື້ອຍຊື່ຫຍັງເນາະ? ເອື້ອຍຊື່ເອື້ອຍມະນີວົງ ຊື່ຫຼິ້ນຊື່ເອື້ອຍສິກ. ເອື້ອຍສິກເນາະ ເປັນກັບໂທນີ້ນີ້ລະເປັນດອກກັນ ກະວ່າແມ່ນ. ໂອ້ ເປັນ ເພາະວ່າຫຼານລາວ ລູກເອື້ອຍລາວນະ ມາເອົາກັບນ້ອງຊາຍຂ້ອຍ. ກໍຖືວ່າເປັນພີ່ນ້ອງກັນ. ມາກໍໃຫ້ຂ້ອຍເປັນສະປອນເຊີໄປເອົາ. ເຂົາໄປຢູ່ເຮືອນຂ້ອຍພຸ້ນ ລະຍ້າຍອອກມາ ເສຍເຮືອນ ແລ້ວກໍ 15 ຂ້ອຍຈິກກໍໄປທ່ຽວໄປຫຼິ້ນໄປຫຍັງ ຂ້ອຍຫາກໍມາຮອດ ມາແລ້ວກໍມາເບິດໄດ້ ທິດກ່ອນຫັ້ນໄປຕໍ່ບັດ ໄປຕໍ່ບັດກໍໄປກິນເຂົ້າຢູ່ເຮືອນຫັ້ນສາມຄົນ ມີເຈ້ ມີນ້ອຍ ບອຍເຂົາຮັບຜິດຊອບສາມຄົນ. ໂອ້ ເອື້ອຍຮັບຜິດຊອບສາມຄົນ ແຕ່ວ່າເອື້ອຍສະປອນເຊີມາສາມຄົນ. ສາມຄົນ ບັດມາບໍ່ໄດ້ຮູ້ກັນດອກ ນ້ອງຊາຍພາກັນຕີໂທມາ ຜູ້ນັ້ນກໍໝູ່ເຮົາ ຜູ້ນີ້ກໍນ້າບ່າວເຮົາ ບໍ່ມີພີ່ມີນ້ອງ. ຕາມເຮັດບຸນເອື້ອຍເນາະ. ກໍເລີຍວ່າໄດ້ໄປເອົາ ໄດ້ປີໜຶ່ງ ໄດ້ເຂົາເຈົ້າຢູ່ໃນຄອບຄອງ ນີ້ເຂົາເຈົ້າຍ້າຍໄປກະຢ່າ ກໍຍັງຢູ່ໃນຄອບຄອງຢູ່. ກໍມີຄົນຍ້າຍອອກຍ້າຍເຂົ້າຢູ່ແມ່ນບໍ່? ຕົວນັ້ນເຮົາຊິຂໍເບີໂທເອື້ອຍໄວ້ ເປັນຈັ່ງໃດລະພວກເອື້ອຍມີຫຍັງກໍແທັກຫາພວກເຮົາ. ໂດຍ ເຈົ້າລະຮັກແພງກັນກັບລາວ. ເຮົາກໍບໍ່ຮູ້ຈັກເພິ່ນໃດ ແຕ່ວ່າບໍ່ຮູ້ຈັກກັນ ບໍ່ເຫັນຮູ້ຈັກກັນເລີຍຫັ້ນນະ. ແຕ່ວ່າເປັນຄົນມາຈາກປະເທດດຽວກັນ ແມ່ນ ກາສຶກສາ ເຮົາກໍມາທີລະກໍອີ່ຕົນກັນ. ແມ່ນ ເຮົາອີ່ຕົນກັນ ແລ້ວກໍເພິ່ນບໍ່ມີພີ່ມີນ້ອງ ກໍສ່ຳພີ່ສ່ຳນ້ອງກັນແຫຼະເນາະ ຄົນລາວກັນໄປຢູ່ຕ່າງແດນ. ກໍຄືຂ້ອຍກໍເຄີຍໄປດຳລົງຊີວິດຢູ່ເມກາ 9 ປີກັບ 3 ເດືອນໄດ໋. ໂອ້ ແມ່ນລະ. ແຕ່ກໍໄປຢູ່ລັດໃດ? ໄປຢູ່ລັດໃດ? ອັນ ໄດ້ໄປຫຼາຍລັດຢູ່ ແຕ່ໄປລັດລະນ້ອຍ ເພາະສ່ວນຫຼາຍກໍຢູ່ຄາລິຟໍເນຍ ແລ້ວກໍຢູ່ໂອກລາໂຮມາປີໜຶ່ງ ມື້ຊິມາບໍ່ຮອດປີດອກ. ຢູ່ເທັກຊັສນັ້ນກໍມີແຕ່ທ່ຽວໄປຫຼິ້ນ. ໄປທ່ຽວແລ້ວເນາະ ບໍ່ໄດ້ໄປຢູ່. ມັນກໍໄປທ່ຽວແດ່ ຫາເງິນແດ່.